ລັດຖະບານສາທາລະນະລັດປະດັບຫຼຽນກາມິດຕະພາບໃຫ້ທູດຣັດເຊຍ ຍ້ອງຜົນງານພົ້ນເດັ່ນຕະຫຼອດ 6 ປີ. ວັນທີ 6 ພະຈິກ 2025 ນີ້ ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງປະດັບຫຼຽນກາມິດຕະພາບໃຫ້ແກ່ທ່ານທູດ ເພື່ອເປັນການຍ້ອງຍໍຊົມເຊີຍໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນສູງສົ່ງຂອງທ່ານທູດ ກາລີນິນ ຕະຫຼອດໄລຍະ 6 ປີຂອງການປະຕິບັດໜ້າທີ່, ໂດຍສະເພາະປະກອບສ່ວນເຂົ້າໃນການສ້າງສາຍພົວພັນມິດຕະພາບ ແລະ ການຮ່ວມມືຂອງສອງປະເທດ ເປັນຕົ້ນ ວຽກງານປະສານງານ ແລະ ອຳນວຍຄວາມສະດວກໃຫ້ແກ່ການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງລາວ ແລະ ຣັດເຊຍ, ຊຸກຍູ້ການຈັດຕັ້ງປະຕິບັດໂຄງການຮ່ວມມືໃນຫຼາຍຂະແໜງການ ເປັນຕົ້ນແມ່ນ ການເມືອງ, ຄວາມໝັ້ນຄົງ, ການສຶກສາ ແລະ ການພັດທະນາບຸກຄະລາກອນ, ສາທາລະນະສຸກ ແລະ ເສດຖະກິດ, ການຊ່ວຍເຫຼືອດ້ານມະນຸດສະທຳໃນການເກັບກູ້ລະເບີດທີ່ຍັງບໍ່ທັນແຕກ UXO, ປະກອບສ່ວນໃນການປະສານງານ ແລະ ສະໜັບສະໜູນເຊິ່ງກັນແລະກັນໃນຂອບພາກພື້ນ ແລະ ສາກົນ, ໂດຍສະເພາະການຮ່ວມມືອາຊຽນ-ຣັດເຊຍ ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະທານໝູນວຽນອາຊຽນ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ ແລະ ຜົນສຳເລັດດັ່ງກ່າວ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງຕົກລົງເຫັນດີມອບຫຼຽນກາມິດຕະພາບໃຫ້ແກ່ທ່ານທູດ ເພື່ອເປັນການຈາລຶກຜົນງານຄຸນງາມຄວາມດີ ທີ່ທ່ານທູດໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນການເສີມຂະຫຍາຍສາຍພົວພັນລາວ-ຣັດເຊຍ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນ. ທ່ານ ວລາດີເມຍ ກາລີນິນ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ພ້ອມທັງຢືນຢັນຈະສືບຕໍ່ເປັນຂົວຕໍ່ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບລາວ-ຣັດເຊຍໃຫ້ຂະຫຍາຍຕົວໄປໃນອະນາຄົດ.